ເອົາ ທ່ານຜູ້ຊົມທີ່ເຄົາລົບຮັກ ກັບມາພົບກັບຊ່ວງທີ 3 ຂອງລາຍການເນາະ. ສຳລັບອາທິດນີ້ ຂ້ານ້ອຍຊິໄດ້ນຳເລື່ອງຂອງທ່ານບິວ ເກດ ມາເລົ່າໃຫ້ຟັງ. ບິວ ເກດ ນີ້ເປັນອະພິມະຫາເສດຖີ ຄົນທີ່ວ່າລວຍທີ່ສຸດ ຄອງແຊ້ມມາຕັ້ງແຕ່ປີ 1995 ຫາ 2017 ເນາະ. ນິຕະຍະສານຟອບສ໌ ເພິ່ນວ່າຍົກໃຫ້ເປັນອັນດັບໜຶ່ງ ຄົນທີ່ວ່າຮັ່ງມີທີ່ສຸດໃນໂລກ. ຈົນວ່າມາຮອດປີກາຍ ປີ 2019 ເນາະ ແມ່ນເຈົ້າຂອງອາມາຊອນຂຶ້ນເປັນທີໜຶ່ງວ່າຊັ້ນຊະ ແລ້ວທ່ານບິວ ເກດ ກໍໄດ້ເປັນທີສອງ. ແຕ່ວ່າເຖິງວ່າໄດ້ເປັນທີສອງກໍບໍ່ນ້ອຍໜ້າໃຜເນາະ. ດຽວນີ້ລວມຊັບສິນທັງເບິດຂອງເພິ່ນວ່າໄດ້ຢູ່ປະມານປີ 2020 ນີ້ 108 ພັນລ້ານຫຼຽນ US ດອລລາເນາະ. ໂອ້ ຈັກວ່າໜ້ອຍວ່າຫຼາຍສ່ຳໃດ 108 ພັນລ້ານ. ແລ້ວບັດນີ້ເພິ່ນວ່າຕົກມາເປັນມື້ໜຶ່ງນີ້ປະມານເທົ່າໃດ? ເພິ່ນວ່າມື້ໜຶ່ງນັ່ງຢູ່ນອນຢູ່ ຊິໄປໃສກໍຕາມນີ້ ເງິນເຂົ້າໃນບັນຊີນີ້ປະມານ 32.8 ລ້ານ 32.8 ລ້ານຕໍ່ມື້ ເພິ່ນວ່າ. ໂອ້ຍເນາະ ໂອ້ຍ ສະວອນຫາເບິດຊີວິດນີ້ໄດ້ຮອດລ້ານໜຶ່ງນີ້ກໍເຫຼືອກິນແລ້ວນະ ວ່າຊັ້ນ ວ່າຈັ່ງຊັ້ນເນາະ. ອັນນີ້ແມ່ນເພິ່ນ ທ່ານບິວ ເກດ ນີ້ເພິ່ນເປັນຜູ້ກໍ່ຕັ້ງບໍລິສັດໄມໂຄຣຊອບເນາະ. ໄມໂຄຣຊອບນີ້ເພິ່ນເປັນຜູ້ ຄັນຊິເວົ້າແລ້ວກໍເປັນບໍລິສັດຄອມພິວເຕີ ເປັນບໍລິສັດຄອມພິວເຕີທີ່ວ່າຊ່ຽວຊານທາງດ້ານຊອບແວເນາະ. ຊອບແວນີ້ເປັນແນວໃດ? ຊອບແວນີ້ໝາຍເຖິງວ່າເພິ່ນຊິໄດ້ຄຣີເອດຊອບແວຂຶ້ນມາ ແຕ່ສຳລັບແຕ່ລະວຽກແຕ່ລະງານວ່າຊັ້ນຊະ. ສຳລັບຄົນຢູ່ບ້ານ ເຮົານັ່ງເບິ່ງ ເຮົາຫຼິ້ນຄອມພິວເຕີທຳມະດາ ເພິ່ນກໍຊິມີຊອບແວສຳລັບຄົນຫຼິ້ນຢູ່ບ້ານ. ສຳລັບວຽກງານໃດໆກໍຕາມ ທີ່ວ່າຕາມວຽກຕາມງານ ເພິ່ນກໍໄດ້ເຮັດແຕ່ລະວຽກໃຫ້ເນາະ. ຄືສົມມຸດວ່າສະວອນຊະ ເປັນໂຄສົກຊະ ຕ້ອງການຊອບແວມາໃສ່ຄອມພິວເຕີກ່ຽວກັບໂຄສົກ ເພິ່ນກໍຊິມີໃຫ້ເນາະ. ຫຼືວ່າດຽວນີ້ ສຳລັບຄົນທີ່ວ່າມັກຫຼິ້ນເກມ ມັກຫຼິ້ນນັ້ນຫຼິ້ນນີ້ ເພິ່ນກໍຊິມີຊອບແວສຳລັບຄອມພິວເຕີຫຼິ້ນເກມວ່າຊັ້ນຊະ. ອັນນັ້ນແມ່ນເລື່ອງຂອງຊອບແວເນາະ. ຄວາມເຂົ້າໃຈຂອງເພິ່ນກ່ອນເພິ່ນຊິມາຕັ້ງບໍລິສັດນີ້ ເພິ່ນຄິດວ່າຈັ່ງຊີ້ ຄືຈັ່ງຄົນເຮົາ ຄອມພິວເຕີກໍຄືກັນກັບຄົນເຮົາ ຖ້າຫາກວ່າບໍ່ມີຊອບແວ ເຮົາກໍຊິມີແຕ່ເປັນຮ່າງຊື່ໆ ເພິ່ນວ່າຊັ້ນເນາະ ເປັນຮ່າງຄົນຊື່ໆ. ຊອບແວນີ້ໝາຍເຖິງວ່າສະເປຊາລີຂອງເຮົາ ຄືສົມມຸດວ່າ ສະວອນເປັນໂຄສົກ ຜູ້ນັ້ນເປັນຄົນຖ່າຍຮູບ ຜູ້ນີ້ເປັນດັອກເຕີ ຜູ້ນີ້ເປັນລໍເຢີ ຜູ້ນີ້ເປັນທະຫານ ຜູ້ນີ້ເປັນຕຳຫຼວດ ອັນນັ້ນແຫຼະແມ່ນຊອບແວ ເພິ່ນວ່າຈັ່ງຊັ້ນເນາະ. ຖ້າຫາກວ່າຄົນບໍ່ມີໜ້າທີ່ອີ່ຫຍັງ ບໍ່ມີການໃຊ້ງານອີ່ຫຍັງ ກໍມີແຕ່ວ່າຫຸ່ນ ມີແຕ່ວ່າຮ່າງຊື່ໆ. ອັນນັ້ນແມ່ນຄວາມເຂົ້າໃຈຂອງເພິ່ນ ກ່ອນເພິ່ນຊິມາຕັ້ງບໍລິສັດ ເພິ່ນວ່າຈັ່ງຊັ້ນເນາະ. ອັນນີ້ແມ່ນທ່ານບິວ ເກດ ເນາະ. ພື້ນຖານຄອບຄົວຂອງເພິ່ນນີ້ແມ່ນ ເພິ່ນເປັນຄົນທາງລຸ້ນພໍ່ຕູ້ແມ່ນາຍເພິ່ນຫັ້ນເປັນຄົນທາງອັງກິດ ອັງກິດກັບເຢຍລະມັນປະສົມກັນ ເພິ່ນວ່າຈັ່ງຊັ້ນເນາະ. ເພິ່ນເກີດນີ້ປະມານເດືອນອອກໂທເບີ ວັນທີ 28 1955 ວ່າຊັ້ນ ເພິ່ນວ່າຫັ້ນນະ. ແລ້ວບັດນີ້ເພິ່ນໄດ້ ພໍ່ຕູ້ເພິ່ນ ແກຣນປ້າຂອງເພິ່ນນັ້ນ ພໍ່ຂອງພໍ່ຫັ້ນເນາະ ເພິ່ນໄດ້ເປັນເຈົ້າຂອງແບັງ ເຈົ້າຂອງທະນາຄານ. ຄັນແມ່ນຜູ້ໃດໄດ້ໄປທາງຊີແອດເທິນເນາະ ທະນາຄານແມັກສເວລ ອັນນັ້ນຫັ້ນແຫຼະແມ່ນເປັນຂອງພໍ່ຕູ້ເພິ່ນ ເປັນຂອງພໍ່ຕູ້ຂອງທ່ານບິວ ເກດ ນີ້ວ່າຊັ້ນຊະ. ແລ້ວຫຼັງຈາກນັ້ນນະ ຄັນຊິເວົ້າແລ້ວກໍຖານະຄອບຄົວເພິ່ນກໍຖືວ່າຢູ່ໃນເປັນຖານະຄອບຄົວທີ່ວ່າດີເນາະ ຄືວ່າພໍ່ຕູ້ແມ່ນາຍທາງແມ່ເພິ່ນຊັ້ນກໍມີແຕ່ລໍເຢີວ່າຊັ້ນຊະ ໄດ້ເປັນລໍເຢີ ໄດ້ເປັນອັນນັ້ນ. ແລ້ວກໍແກຣນປ້າທາງພໍ່ເພິ່ນ ພໍ່ປູ່ເນາະ ທາງພໍ່ປູ່ກໍເປັນນາຍແບັງ ນາຍທະນາຄານວ່າຊັ້ນຊະ. ເພິ່ນກໍເລີຍວ່າມີພື້ນຖານຄອບຄົວທີ່ວ່າດີໜ້ອຍໜຶ່ງເນາະ ມີຖານະຄອບຄົວຖືວ່າໂອເຄວ່າຊັ້ນຊະ. ສະນັ້ນລະເພິ່ນກໍເລີຍສົ່ງບິວ ເກດ ນີ້ເຂົ້າໄປຮຽນຢູ່ຮາວາດ ຢູ່ມະຫາວິທະຍາໄລຮາວາດເນາະ ກໍຄືຂ້ານ້ອຍເວົ້າຫັ້ນແຫຼະ. ມະຫາວິທະຍາໄລຮາວາດນີ້ເປັນອັນດັບໜຶ່ງຂອງອາເມລິກາ. ໃຜຊິໄດ້ເຂົ້າໄປຮຽນຢູ່ຫັ້ນ ນອກຈາກມີເງິນແລ້ວກໍຕ້ອງມີຄວາມສະຫຼາດວ່າຊັ້ນຊະ ຕ້ອງຮຽນເກັ່ງຈັ່ງຄ່ອຍໄດ້ຮຽນ. ແລ້ວເພິ່ນວ່າສ່ວນຫຼາຍແລ້ວບຸກຄົນທີ່ວ່າຈົບຈາກຮາວາດນີ້ກໍແມ່ນມີແຕ່ລຸ້ນຫົວກະທິວ່າຊັ້ນຊະ ໄດ້ເປັນເຈົ້າຄົນນາຍຄົນກໍຫຼາຍຄົນ ປະສົບຜົນສຳເລັດກໍຫຼາຍຄົນວ່າຊັ້ນຊະ. ເອົາຍົກຕົວຢ່າງເນາະ ຄືເມືອງໄທເຮົາກໍ ຢູ່ເມືອງໄທ ບຸກຄົນທີ່ວ່າຈົບຈາກຮາວາດຢູນິເວີຊິຕີກໍແມ່ນ ຖ້າຫາກວ່າທ່ານຈື່ໄດ້ເນາະ ພຣາມມິນິສເຕີຂອງໄທສະໄໝກ່ອນ ທ່ານທັກສິນ ຊິນນະວັດ ເພິ່ນກໍຈົບຈາກຫັ້ນເນາະ ຫຼືວ່າ ອະດີດ ອັນນ່າ President ຂອງອາເມລິກາ ທ່ານ Barack Obama ເພິ່ນກໍຈົບຈາກ Harvard ວ່າຊັ້ນຊະ. ສະນັ້ນລະ ຄວາມໝາຍທຽບວ່າ ມະຫາວິທະຍາໄລ Harvard ນີ້ເປັນອັນດັບໜຶ່ງ ແລ້ວກະ ສ່ວຊິໄດ້ເຂົ້າ ສ່ວຊິຮຽນຈົບຫັ້ນ ກໍຖືວ່າຕ້ອງແມ່ນມີແຕ່ລຸ້ນຫົວກະທິວ່າຊັ້ນຊະ, ຈົບອອກມາແລ້ວກໍແມ່ນເປັນບຸກຄົນສຳຄັນຫຼາຍຄົນວ່າຊັ້ນ ເພິ່ນວ່າເນາະ. ສະນັ້ນລະ ມີຫຼາຍຄົນເພິ່ນກໍມີຄວາມໃຝ່ຝັນວ່າຢາກໃຫ້ລູກໃຫ້ຫຼານໄດ້ຈົບຈາກ Harvard University ວ່າຊັ້ນ ເປັນອັນດັບໜຶ່ງຂອງອາເມລິກາເນາະ ເພິ່ນວ່າ. ບັດນີ້ທ່ານ Bill Gates ຫຼັງຈາກທີ່ວ່າເພິ່ນອອກຈາກ ອັນ ມະຫາວິທະຍາໄລ Harvard ແລ້ວນີ້ ເພິ່ນໄດ້ມາຕັ້ງບໍລິສັດ Microsoft ທີ່ວ່າເຮັດກ່ຽວກັບຊອບແວບໍ ອັນນັ້ນອັນນີ້ເນາະ, ຊອບແວພາສາລາວ ຊອບແວພາສາອັງກິດ ມີຫຼາຍແນວທີ່ວ່າເພິ່ນເຮັດ ແລະ ເຮັດໃຫ້ເພິ່ນປະສົບຜົນສຳເລັດວ່າຊັ້ນຊະ. ແລ້ວມາບາດນີ້ຈົນວ່າ ຫຼັງຈາກທີ່ວ່າເພິ່ນຮັ່ງມີລ່ຳລວຍຂຶ້ນມາແລ້ວເນາະ ປະມານປີ 2008 ເພິ່ນຮູ້ສຶກວ່າ ອ້າວ ຊີວິດເພິ່ນມັນຄືປ່ຽນໄປ ຫຼັງຈາກທີ່ວ່າໂຕເອງຮັ່ງມີກາຍໝູ່ແລ້ວ ກາຍເປັນອະພິມະຫາເສດຖີຂອງໂລກແລ້ວແຫຼະ ຮູ້ສຶກວ່າໂຕເອງຫັ້ນມີຄວາມຄືວ່າຍັງບໍ່ເຕັມ ຊີວິດຍັງບໍ່ເຕັມ ຄືວ່າໝູ່ຄູ່ກໍຄືວ່າຍັງບໍ່ມີເພື່ອນແທ້ຫັ້ນນະ ຍັງແບບວ່າມີຫຼາຍຜູ້ຫຼາຍຄົນກໍເວົ້າໃສ່ ແທນທີ່ວ່າ ອັນ ຂ້ອຍເປັນຄົນຮັ່ງມີແລ້ວ ໝູ່ຄູ່ຊິຫຼາຍ ໝູ່ຄູ່ຊິຮັກຊິຫອມຂ້ອຍວ່າຊັ້ນຊະ ເພິ່ນລະບໍ່ມີ ເພິ່ນລະມີຄວາມ lonely ຢູ່ໃນໃຈ ມີຄວາມທີ່ວ່າບໍ່ເຕັມອົກເຕັມໃຈວ່າຊັ້ນຊະ ຍັງບໍ່ມີຄວາມສຸກວ່າຊັ້ນຊະ ມີເງິນຫຼາຍແລ້ວກໍຍັງບໍ່ມີຄວາມສຸກ. ສະນັ້ນເພິ່ນກໍເລີຍວ່າໄດ້ travel ໄດ້ໄປທ່ອງທ່ຽວທົ່ວໂລກເນາະ ໄປເບິດ ຢາກໄປປະເທດໃດກໍໄປ ຈົນວ່າໄປຮອດປະເທດອິນເດຍ. ບາດນີ້ໄປທ່ຽວປະເທດອິນເດຍແລ້ວ ກໍຄືຂ້ານ້ອຍເວົ້າຫັ້ນແຫຼະ ປະເທດອິນເດຍເນາະ ເພິ່ນມີທັງຄົນຮັ່ງ ຄົນມີເສດຖີກະລວຍ ຄົນລວຍກະຫຼາຍ ຄົນທຸກຈົນກະຫຼາຍ ຂໍທານກະຫຼາຍເນາະ ປະເທດອິນເດຍ ເພິ່ນວ່າຊັ້ນ. ແລ້ວເພິ່ນລະໄປເຫັນວິຖີຊີວິດຂອງຄົນອິນເດຍທີ່ວ່າທຸກຈົນຫັ້ນນະ ບໍ່ມີຫ້ອງນ້ຳໃຊ້ບໍ ບໍ່ມີເຂົ້າກິນບໍ ອີ່ຫຍັງຫຼາຍອັນຫຼາຍແນວວ່າຊັ້ນຊະ ຄວາມທຸກຄວາມຈົນ. ແລ້ວເພິ່ນກໍເລີຍວ່າມີໄປຮູ້ຈັກກັບຄົນອິນເດຍຄົນໜຶ່ງ ແລ້ວຄົນອິນເດຍໂຕນັ້ນ ອັນນ່າ ຜູ້ນັ້ນເພິ່ນກໍເລີຍວ່າແນະນຳເວົ້າເລື່ອງວ່າ ແບບສັ່ງສອນແບບສາສະໜາແດ່ວ່າຊັ້ນຊະ ວ່າ ອັນນ່າ ການໄດ້ແລ້ວຕ້ອງແບ່ງປັນ ແຮ່ງໃຫ້ແຮ່ງໄດ້ບໍ ອີ່ຫຍັງປະມານນີ້ແຫຼະເນາະ. ຄັນເຮົາໄດ້ມາແລ້ວ ຄັນເຮົາບໍ່ແບ່ງປັນໃຫ້ສັງຄົມຫັ້ນ ກໍຄືວ່າເຮົາຍັງບໍ່ຄົບຖ້ວນເປັນຄົນວ່າຊັ້ນຊະ. ເພິ່ນກໍເລີຍໄດ້ມາຕັ້ງອົງການຊ່ວຍເຫຼືອ ປີ 2008 ນີ້ສ້າງຕັ້ງອົງການຊ່ວຍເຫຼືອ ໂດຍທີ່ວ່າໄດ້ແບ່ງເງິນຈຳນວນ 27% ຈາກລາຍໄດ້ຂອງເພິ່ນນີ້ເນາະ ໄປຕັ້ງອົງການໜຶ່ງຂຶ້ນມາ ເພື່ອຊ່ວຍສຳລັບຄົນທຸກຄົນຈົນ ຊ່ວຍທາງດ້ານຢາຮັກສາໂລກບໍ ສຳລັບປະເທດດ້ອຍພັດທະນາ, ຊ່ວຍທາງດ້ານອາຫານເນາະ ຫຼືວ່າທາງດ້ານການສຶກສາວ່າຊັ້ນຊະ, ຊ່ວຍຄົນທຸກຄົນຈົນ, ຊ່ວຍເດັກນ້ອຍສ່ວນຫຼາຍຫັ້ນ ຕາມປະເທດທີ່ວ່າດ້ອຍພັດທະນາຕ່າງໆ. ຫຼັງຈາກນັ້ນມາກໍມາເຮັດໃຫ້ສັງຄົມຫັ້ນຍອມຮັບເພິ່ນ, ເຮັດໃຫ້ສັງຄົມຫັ້ນໄດ້ ອັນນ່າ ຍອມຮັບເພິ່ນ ໄດ້ຍ້ອງຍໍເພິ່ນວ່າຊັ້ນຊະ, ໄປໃສກໍມີໝູ່ຕົບມືໃຫ້. ເພິ່ນກໍຮູ້ສຶກວ່າມີຄວາມສຸກ, ດຽວນີ້ເພິ່ນຮູ້ສຶກວ່າເພິ່ນມີຄວາມສຸກ, ບໍ່ແມ່ນວ່າມີເງິນຊື່ໆ ແລ້ວຢູ່ໂດດດ່ຽວຫັ້ນນະ ປະມານນັ້ນເນາະ. ກໍຖືວ່າເພິ່ນປ່ຽນເກຍທັນວ່າຊັ້ນຊະ, ຈາກແຕ່ກີ້ຄົນທີ່ວ່າຮັ່ງມີບໍ່ແບ່ງປັນໝູ່ ແລ້ວເພິ່ນມາກາຍເປັນຄົນຮັ່ງມີ ແລ້ວກໍແບ່ງປັນໝູ່, ທັງເປັນອັນດັບໜຶ່ງທາງດ້ານຮັ່ງມີ ທັງເປັນ ດຽວນີ້ເພິ່ນ ອົງການຊ່ວຍເຫຼືອຂອງເພິ່ນກໍເປັນທີ່ຮູ້ທົ່ວໂລກວ່າເພິ່ນມີອົງການຊ່ວຍເຫຼືອ ອັນ ຄົນທຸກຄົນຈົນເນາະ, ເຮັດໃຫ້ ອັນນ່າ ເຮັດໃຫ້ຫຼາຍຄົນນັ້ນຕົບມືໃຫ້ເພິ່ນວ່າຊັ້ນຊະ ແລະ ຊີວິດເພິ່ນກໍຮູ້ສຶກວ່າເພິ່ນສົມຫວັງໃນຊີວິດແລ້ວ, ດຽວນີ້ມີຄວາມສຸກວ່າຊັ້ນ. ແມ່ນການໄດ້ມາແລະແບ່ງປັນໃຫ້ສັງຄົມ, ອັນນັ້ນແມ່ນຈຸດທີ່ວ່າເຮັດໃຫ້ເພິ່ນມີຄວາມສຸກເນາະ. ແລ້ວມີຄຳເວົ້າໜຶ່ງທີ່ຂ້ານ້ອຍໄດ້ຟັງ ແລ້ວກໍຢາກນຳມາເປັນແຮງບັນດານໃຈແກ່ພີ່ນ້ອງເຮົາເບິດສູ່ຜູ້ສູ່ຄົນເນາະ. ສາວອນເອງກໍໄດ້ນຳມາຮຽນຄືກັນ. ຄຳເວົ້າເພິ່ນວ່າຈັ່ງຊີ້, ຄົນເຮົາເລືອກເກີດບໍ່ໄດ້, ຖ້າເຈົ້າເກີດມາທຸກມາຈົນ ບໍ່ແມ່ນຄວາມຜິດຂອງເຈົ້າ, ເພາະວ່າເຮົາເລືອກເກີດບໍ່ໄດ້ ເພິ່ນວ່າ. ແຕ່ວ່າຄັນວ່າເວລາເຈົ້າຕາຍ ເຈົ້າສາມາດເລືອກໄດ້. ຖ້າເຈົ້າຕາຍແບບຄົນທຸກຈົນ, ຕາຍແບບ ອັນນ່າ ອັນ ບໍ່ມີໃຜໄປສົ່ງສະການເຈົ້າຫັ້ນນະ ແປວ່າແມ່ນຄວາມຜິດຂອງເຈົ້າ ອັນນັ້ນນະ. ເຈົ້າຊິໂທດພະເຈົ້າບໍ່ໄດ້, ເຈົ້າຊິໂທດໃຜກໍບໍ່ໄດ້, ໂທດພໍ່ໂທດແມ່ກໍບໍ່ໄດ້, ອັນນັ້ນແມ່ນຄວາມຜິດຂອງເຈົ້າເອງ. ແມ່ນການທີ່ວ່າເຮົາຊິຕາຍແບບຄົນທຸກຄົນຈົນ, ແບບບໍ່ມີພີ່ມີນ້ອງ, ບໍ່ມີໃຜໄປສົ່ງສະການ, ອັນນີ້ແມ່ນທາງເລືອກຂອງເຮົາເອງ, ແມ່ນເຮົາເຮັດເອງວ່າຊັ້ນຊະ ເພິ່ນວ່າເນາະ. ຂ້ານ້ອຍໄດ້ຟັງແລ້ວກໍຖືວ່າໄດ້ນຳມາເປັນແຮງບັນດານໃຈເນາະ. ແມ່ນຄວາມເພິ່ນ ເຮົາເລືອກເກີດບໍ່ໄດ້ ແຕ່ວ່າເຮົາເລືອກທີ່ຊິເປັນ ເຮົາເລືອກທີ່ຊິເຮັດໄດ້ ເຖິງວ່າເຮົາບໍ່ໄດ້ເປັນອະພິມະຫາເສດຖີອັນດັບໜຶ່ງຄືເພິ່ນ ແຕ່ວ່າເຮົາກໍສາມາດເປັນຄົນດີຂອງສັງຄົມໄດ້ວ່າຊັ້ນຊະ. ຄັນແມ່ນທ່ານໃດຍັງບໍ່ທັນໄດ້ປະກອບສ່ວນນຳສັງຄົມ ກໍລຸກຂຶ້ນມາເດີ. ຈົບລາຍການສາວອນທອກໂຊ ແລ້ວກໍໂທຫາສະມາຄົມລາວເນາະ ໄປຮ່ວມໃນສະມາຄົມລາວ ວ່າຕ້ອງການຄວາມວ່າຊ່ວຍເຫຼືອຫຍັງບໍ່. ຄັນທ່ານໃດເວົ້າພາສາອັງກິດໄດ້ຫຼາຍກໍເຮົາໄປຊ່ວຍ ມັນມີຫຼາຍແນວຊ່ວຍເນາະ. ສັງຄົມຄົນລາວເຮົາກໍມີຫຼາຍອັນຫຼາຍແນວທີ່ວ່າ ຄັນເຮົາຮ່ວມມືກັນໄດ້ ແລ້ວກໍເປັນສັງຄົມໜຶ່ງທີ່ວ່າໜ້າຍົກຍ້ອງເນາະ. ສຳລັບສາວອນເອງ ສາວອນຍົກຍ້ອງສັງຄົມລາວເຮົາວ່າມີຄວາມຊ່ວຍເຫຼືອກັນ ມີຄວາມອົບເອື້ອອາຣີໃຫ້ກັນເນາະ. ໄປຫາມາແວ່ ໄປເຮືອນໃດເພິ່ນກໍເອີ້ນກິນເຂົ້າວ່າຊັ້ນຊະ. ອັນນີ້ແມ່ນເອກະລັກວັດທະນະທຳໜຶ່ງທີ່ວ່າຊາດອື່ນບໍ່ມີ ຄືຄົນລາວເຮົາ. ວ່າແຕ່ເຫັນກັນ ຄົນລາວເຮົາຢູ່ໃສ ເຮົາກໍເອີ້ນກັນກິນເຂົ້າວ່າຊັ້ນ. ພໍກິນເຂົ້າເຊົ້າກໍມາເດີກິນເຂົ້າເຊົ້າ ມາກິນເຂົ້າສວຍກໍມາເດີກິນເຂົ້າສວຍນຳກັນວ່າຊັ້ນຊະ. ມີນ້ຳ ມີອາຫານການກິນຕ້ອນຮັບເນາະ ເວລາເຮົາໄປໃສ ໂດຍສະເພາະແມ່ນງານສົງການບໍ ງານບຸນຕ່າງໆວ່າຊັ້ນຊະ. ຄັນແມ່ນໄປງານຄົນລາວລະບໍ່ອຶດຢູ່ອຶດກິນ. ອັນນີ້ແມ່ນເປັນເອກະລັກວັດທະນະທຳທີ່ສາວອນຢາກໃຫ້ໝົດທຸກຄົນເຮົາຮັກສາເອົາໄວ້ເນາະ. ຊາດອື່ນກໍບໍ່ມີ. ອັນນີ້ສາວອນເຄີຍເຮັດການຢູ່ຮ້ານອາຫານ ສະໄໝແຕ່ກີ້ມາອາເມລິກາໃໝ່ ວັດທະນະທຳອາເມລິກາຕ່າງເຮົາເດ້ ນັ່ງກິນເຂົ້ານຳກັນນີ້ກະ ຂະໜາດແຕ່ວ່າຂອງພໍ່ຂອງແມ່ ຂອງເອື້ອຍຂອງອ້າຍ ເຂົາເຈົ້າກໍຍັງແບບວ່າບໍ່ແບ່ງກັນ. ຂອງຂ້ອຍກໍຂອງຂ້ອຍ ຂ້ອຍກິນແຕ່ຈານຂ້ອຍ ແລ້ວ ແລ້ວຂ້ອຍກະແລ້ວ ຂອງເຈົ້າກໍຂອງເຈົ້າ. ບໍ່ຄືບ້ານເຮົາ ບ້ານເຮົາລະສັ່ງມາອັນດຽວລະກິນນຳກັນ. ອັນນີ້ແມ່ນວັດທະນະທຳລາວທີ່ວ່າໜ້າຍົກຍ້ອງ ໜ້າເກັບຮັກສາເປັນເອກະລັກໄວ້ເນາະ. ອັນນີ້ກໍແມ່ນເລັກໆນ້ອຍໆເດີ ຈາກສາວອນທອກໂຊ. ເພິ່ນວ່າເຮົາເລືອກເກີດບໍ່ໄດ້ ແຕ່ວ່າເຮົາເລືອກຕາຍໄດ້ ວ່າເຮົາຊິຕາຍແບບຜູ້ດຽວບໍ ຫຼືວ່າຊິຕາຍແບບມີພີ່ມີນ້ອງ ມີສັງຄົມ ຍາມສົ່ງສະການໃຫ້ມີຄົນມາຫຼາຍໆເນາະ. ບາງຄົນວ່າ ໂອ້ຍ ຂ້ອຍບໍ່ໄດ້ສົນດອກ ຕາຍມາກະເຕະເຂົ້າບອກເຈ້ຍແລ້ວກະແລ້ວວ່າຊັ້ນ. ເຮົາເວົ້າໄດ້ຢູ່ແນວນັ້ນ ແຕ່ວ່າເຮົາຕ້ອງຄິດເຖິງລູກເຖິງຫຼານເຮົາເນາະ. ເວລານະ ຄັນວ່າມີພໍ່ມີແມ່ບໍ ມີເອື້ອຍມີອ້າຍ ມີຄົນໃນຄອບຄົວເສຍໄປ ຄວາມໂດດດ່ຽວ ຄວາມເສຍໃຈ ຄວາມໂສກເສົ້າຫັ້ນມັນຫຼາຍຢູ່ແລ້ວເນາະ. ຖ້າຫາກວ່າມີໝູ່ມີຄູ່ມາງົນເຮືອນດີເຮົາຊະ ມາອຸ່ນເຮົາ ມານັ້ນເຮົາ ອົບອຸ່ນເຮົາ ເຮົາກໍເຮັດໃຫ້ເຮົາມີກຳລັງໃຈຂຶ້ນວ່າຊັ້ນຊະ. ບໍ່ໃຫ້ຄິດນ້ອຍເດີ ບໍ່ແມ່ນ ບໍ່ໃຫ້ຄິດນ້ອຍໆ ຈັ່ງຊັ້ນ ຟັງລາຍການສາວອນທອກໂຊມື້ນີ້ແລ້ວກໍຄິດໃໝ່ຊະ. ລຸກຂຶ້ນມາໂທຫາສະມາຄົມລາວ ໃຫ້ໄປເຂົ້າສະມາຄົມນຳເພິ່ນເນາະ ວ່າຈັ່ງຊັ້ນຊະ. ເອົາ ອັນນີ້ກໍເລັກໆນ້ອຍໆ ຄຳເວົ້າທີ່ວ່າເປັນແຮງບັນດານໃຈຈາກທ່ານບິວ ເກດ ເຮົານຳມາເປັນແຮງບັນດານໃຈໃນມື້ນີ້ເນາະ. ພັກເບຣກກັນໜ້ອຍໜຶ່ງ ຈັກໜ່ອຍມາພົບກັບຊ່ວງທີ 4 ຂອງລາຍການ.